ແລ້ວມື້ນີ້ຊູຊີຈະມາແຊເທັກນິກເນາະ ທີ່ຊູຊີໃຊ້ປະຈຳເນາະ ແລ້ວກໍທັງທີມງານ ທັງໝູ່ຄູ່ ທັງຢູ່ໃນກຸ່ມເນາະ ທີ່ວ່າໃຊ້ ເອີ້ນວ່າເປັນເທັກນິກທີ່ແບບບໍ່ສັບສົນວຸ່ນວາຍ ບໍ່ຫຍຸ້ງຍາກເນາະ. ເຊິ່ງວ່າງົບທີ່ຈະເອົາມາກໍພຽງແຕ່ 35 ຫຼຽນ ເປັນງົບທີ່ນ້ອຍເນາະ ງົບທີ່ນ້ອຍ ແລະ ຕັ້ງເປົ້າກຳໄລເດ້ ເອົາມື້ລະ 2 ຫຼຽນເນາະ ມື້ລະ 2 ຫຼຽນເທົ່ານັ້ນ. ກໍຄືໃນການເກັບນີ້ບໍ່ໝາຍຄວາມວ່າຈະເອົາ 2 ຫຼຽນບາດດຽວໄດ໋ເນາະ ກໍຄືຈະເທຣດວິນພຽງແຕ່ອໍເດີດຽວຕໍ່ຮອບ ແລ້ວແມ່ນຈະຢຸດເລີຍເນາະ. ກໍຄືອັນນີ້ຈະເປັນການລົດຄວາມສ່ຽງ ເຊິ່ງວ່າຊູຊີກໍບໍ່ສາມາດທີ່ຈະກາຣັນຕີເນາະວ່າງົບ 35 ຫຼຽນນີ້ ຊູຊີຈະສາມາດເກັບກຳໄລໄດ້ແບບໄລຍະຍາວໄປໄດ້ແບບພອດບໍ່ແຕກ. ມັນຕ້ອງມີມື້ເລີມື້ໜຶ່ງທີ່ຈະພອດແຕກ ແຕ່ພຽງແຕ່ວ່າຍັງບໍ່ຮູ້ວ່າມື້ເລີມັນຊິແຕກເທົ່ານັ້ນເນາະ. ເຊິ່ງວ່າຊູຊີຈະເຮັດແຕ່ລະ EP EP ໄປເດີ ໃນງົບ 35 ຫຼຽນນີ້ເນາະ. ເຊິ່ງວ່າແຕ່ກ່ອນຊູຊີກໍໄດ້ເຮັດມາຫຼາຍ EP ເຕີບ ແຕ່ວ່າຈະມາເລີ່ມຕົ້ນເມີເນາະ ເປັນ EP 1 ແລ້ວກໍຈະໃຊ້ເທັກນິກໂຕນີ້ເທັກນິກດຽວເນາະ. ຄັນວ່າບໍ່ຖືກຊ່ວງທີ່ຕົງກັບເທັກນິກ ຊູຊີກໍຈະບໍ່ເທຣດເນາະ. ເຊິ່ງວ່າກ່ອນອື່ນໝົດນະ ເວລາທີ່ເຮົາເຂົ້າມາໃນຕະຫຼາດເນາະ ເຮົາກໍຈະມາເບິ່ງເນາະ ຊ່ວງຕະຫຼາດ ມາເບິ່ງແຕ່ລະກຣາຟເນາະ ວ່າມັນຕົງຕາມເທັກນິກຂອງເຮົາບໍ່. ອັນນີ້ເປັນກຣາຟນ້ຳມັນເນາະ ກໍເອີ້ນວ່າຄ່ອນຂ້າງຕົງຄືດຽວ. ເຊິ່ງວ່າເທັກນິກໂຕທີ່ຊູຊີຈະມາໃຊ້ນັ້ນ ກໍຄືຕາມແທ່ງທຽນຢ່າງດຽວເນາະ ຈະບໍ່ຫຍຸ້ງຍາກສັບສົນວຸ່ນວາຍ. ອັນນີ້ກໍຈະເປັນ XRP ເນາະ XRP ກໍຄ່ອນຂ້າງງາມເລີຍ. ຈະມາເບິ່ງບິດຄອຍ ບິດຄອຍບໍ ຫຼືວ່າກຣາຟອະໄລເຍີະໆນີ້ ຊູຊີວ່າໄດ້ເບິ່ງມາແລ້ວເນາະ ແລ້ວມັນເປັນກຣາຟທີ່ແບບຄ່ອນຂ້າງແບບຜັນຜວນແຮງເນາະ ແລ້ວກໍບໍ່ຕົງຕາມເທັກນິກ. ເຊິ່ງວ່າໃນການໃຊ້ເທັກນິກໂຕນີ້ ຊູຊີມັກຈະມາໃຊ້ກັບຫຼຽນນ້ອຍໆເນາະ ກໍຄື XRP ບໍ ດອດຄອຍບໍ ອະໄລຕ່າງໆເນາະ. ເຊິ່ງວ່າໃນການເທຣດນີ້ ແນ່ນອນ ຊູຊີຈະເທຣດແບບຄູນເງິນເນາະ ໃນງົບ 35 ຫຼຽນ. ອໍເດີແລກ ຊູຊີຈະອອກໄປ 1 ຫຼຽນ ພຽງແຕ່ 1 ຫຼຽນ. ເຮົາມາຕິດຕາມເບິ່ງຊ່ວງຕະຫຼາດເນາະ ກໍຄືຊ່ວງນີ້ມັນເປັນແທ່ງຄູ່ຫຼາຍໆເນາະ ກໍຄືມັນບໍ່ສາມາດທີ່ວ່າຈະພາດໄດ້ເນາະ ຖ້າຫາກວ່າຕາມແທ່ງທຽນ. ແນ່ນອນ ອໍເດີນີ້ຕາມຊື້ຂຶ້ນໄປເລີຍເນາະ ບໍ່ຕ້ອງຄິດອະໄລວຸ່ນວາຍ ຕາມຊື້ຂຶ້ນໄປ ບໍ່ຕ້ອງວິເຄາະເລີຍເນາະ. ຄັນເລືອກທີ່ຈະໃຊ້ເທັກນິກແລ້ວ ກໍຄືບໍ່ຕ້ອງວິເຄາະເລີຍ ເຮົາຕາມແທ່ງທຽນ ກໍຕາມແທ່ງທຽນຢ່າງດຽວເນາະ ແລ້ວກໍປັບເງິນເປັນ 2 ຫຼຽນ ເພື່ອມັນພາດ. ຖ້າຫາກວ່າ 1 ຫຼຽນໄປພາດ ເຮົາກໍຄູນເງິນໄປເປັນ 2 ຫຼຽນ. ຖ້າ 2 ຫຼຽນກໍຍັງພາດ ກໍຄູນເງິນໄປເປັນ 4 ຫຼຽນ. ຖ້າ 4 ຫຼຽນພາດເດ ໄປ 9 ຫຼຽນ. ຖ້າພາດອີກ ໄປ 19 ຫຼຽນ ກໍຄືໄມ້ສຸດທ້າຍຂອງງົບ 35 ຫຼຽນເນາະ ກໍຄືຈະດຳເນີນເປັນລັກສະນະແບບນັ້ນເນາະທຸກຄົນເນາະ. ອໍເດີແລກມາກໍເອີ້ນວ່າວິນໄປເນາະ ວິນໄປ ແລ້ວກໍຊູຊີກໍຈະຢຸດເນາະ ບໍ່ຕ້ອງຢູ່ຕໍ່ ແລ້ວກໍບໍ່ຕ້ອງເທຣດຕໍ່ເນາະ ຈະຢຸດຊ່ວງໄປ ພັກຊ່ວງໄປ ກໍຄືເປັນ 20 ນາທີບໍ 30 ນາທີ ຫຼືວ່າຊົ່ວໂມງໜຶ່ງ ອັນນີ້ແລ້ວແຕ່ແບບຊູຊີສະດວກເນາະ. ແຕ່ກໍຢາກເນັ້ນວ່າຕ້ອງພັກລະດັບ 20 ນາທີ 30 ນາທີຂຶ້ນໄປ ຫຼືວ່າຊົ່ວໂມງໜຶ່ງຂຶ້ນໄປເນາະ. ອັນນີ້ຢ້ຳວ່າຕ່ຳໆເນາະ ຕ້ອງພັກຂັ້ນນັ້ນຂຶ້ນໄປ ໃຫ້ສະໝອງເຮົາຣີເຊັດ ໃຫ້ເຮົາໄປເຮັດອັນອື່ນເນາະ ເບິ່ງໜັງ ຟັງເພງ ຫຼິ້ນເກມ ຫຼືໄປເລາະເຮັດອັນນັ້ນເຮັດອັນນີ້ເນາະ ໄປໃຊ້ຊີວິດຕາມແບບປົກກະຕິຂອງຄົນທົ່ວໄປສາກ່ອນເນາະ ແລ້ວຈຶ່ງກັບເຂົ້າມາເບິ່ງຕະຫຼາດ ເບິ່ງຊ່ວງຕະຫຼາດ ໂອເຄ ຄັນວ່າຊ່ວງຕະຫຼາດມັນເໝາະເຈາະກັບເທັກນິກຂອງເຮົາ ເຮົາຈຶ່ງມາເທຣດຕໍ່ເນາະ. ກໍຄືໃນງົບ 35 ຫຼຽນນີ້ ຊູຊີເອົາກຳໄລ 3 ຫຼຽນຊະເນາະ ຕັ້ງເປົ້າ 3 ຫຼຽນ ກໍຄ່ອນຂ້າງທີ່ສູງໆໜ້ອຍໜຶ່ງ. ແຕ່ຊູຊີຈະບໍ່ເທຣດແບບເອົາ 3 ຫຼຽນບາດດຽວ ກໍຄືຊູຊີຈະວິນອໍເດີໜຶ່ງ ແລ້ວກໍຈະຢຸດຕໍ່ຮອບໜຶ່ງເນາະ. ແລ້ວໃນການທີ່ວ່າເຮົາເບິ່ງແພັດເທີນ ເບິ່ງຊ່ວງກຣາຟ ເບິ່ງຊ່ວງຕະຫຼາດນີ້ ເຮົາຈຶ່ງຮູ້ວ່າຊ່ວງເລີມັນຕົງຕາມເທັກນິກ. ກໍຄືອັນນີ້ມັນຜ່ານຈາກການທີ່ວ່າລອງຜິດລອງຖືກ ຫຼືຜ່ານຈາກການທີ່ວ່າເຮົາເຄີຍພົບເຈີມາ ເຄີຍເຫັນມາຫຼາຍໆ ແລ້ວເຮົາຈື່ຈຳພຶດຕິກຳຂອງມັນເນາະ. ກໍຄືເຮົາເຈີແບບນີ້ເນາະ ເຈີແບບນີ້ ມັນເປັນແນວນີ້ ແລ້ວມັນບໍ່ພາດ ມັນເປັນແນວນີ້ ແລ້ວມັນພາດ ເຮົາກໍຮູ້ເອງເນາະທຸກຄົນເນາະ. ອັນນີ້ມັນເກີດຈາກທີ່ວ່າເຮົາເຈີດ້ວຍຕົວເອງມາຫຼາຍໆເນາະ. ແລ້ວໃນການຮຽນຮູ້ເນາະ ໃນການທີ່ແບບເຮົາບໍ່ຕ້ອງການທີ່ແບບຕ້ອງໄປເຈີດ້ວຍຕົວເອງຫຼາຍໆ ມັນຕ້ອງເຮັດແນວໃດ? ກໍຄືຕ້ອງໄດ້ມາເບິ່ງຄລິບເນາະ ກໍຄືຍົກຕົວຢ່າງມາເບິ່ງຄລິບຂ້ອຍນີ້ເນາະ ເບິ່ງຄລິບຊູຊີນີ້ ກໍຄືຊູຊີນະເປັນຄົນໜຶ່ງທີ່ແບບເຄີຍເຈັບມາກ່ອນ ຫຼືເຄີຍຜ່ານມາກ່ອນແລ້ວ ຊູຊີຈຶ່ງເອົາແບບປະສົບການຂອງຕົວເອງເນາະ ທີ່ເຄີຍພາດເຄີຍເຈັບມາ ມາບອກມາແນະນຳເນາະ. ແລ້ວອັນນີ້ນະ ມັນກະບໍ່ຈຳເປັນເນາະ ມັນເປັນສິ່ງທີ່ແບບບໍ່ຈຳເປັນທີ່ວ່າເຈົ້າຕ້ອງໄປຄົ້ນພົບເອງ ຕ້ອງເຈັບເອງຈຶ່ງຫຼາບຈຶ່ງຈື່ເນາະ. ເພາະວ່າບາງສິ່ງບາງຢ່າງນະ ເຮົາກໍຕ້ອງໄດ້ຮຽນຮູ້ຈາກຄົນທີ່ແບບເຂົາເຄີຍຜ່ານມາກ່ອນເນາະ ເຄີຍເຈັບມາກ່ອນ. ຍົກຕົວຢ່າງວ່າ ການເທຣດນີ້ນະ ຈະເອົາມາປຽບທຽບໃສ່ແບບການພາຍເຮືອເນາະ. ຖ້າຫາກວ່າເຈົ້າເປັນມືໃໝ່ ເຈົ້າເຂົ້າມາປຸບແລ້ວ ມີຄົນທີ່ເຂົາເຄີຍພາຍເຮືອ ຜ່ານປະສົບການ ທີ່ມີປະສົບການຫຼາຍມາເນາະ ເຂົາແນະນຳວ່າ ເຈົ້າພາຍໃນນີ້ແມ່ນມັນໄປໄວເດ້ ເຈົ້າພາຍໄປໃນນີ້ ໄປບ່ອນນີ້ເຈົ້າບໍ່ຕ້ອງໄປເນີ ໄປບ່ອນນີ້ມັນລົງເຫວເດ້ ມັນຕົກເຫວເດ້ ແນວນັ້ນແນວນີ້ເນາະ ມັນໄປບ່ອນນີ້ມັນມີນ້ຳຕົກເດ້. ອັນນີ້ນະ ເຈົ້າຄວນຕ້ອງຟັງເນາະ ບໍ່ແມ່ນວ່າເຈົ້າຕ້ອງແບບໄປຜ່ານ ໄປຕົກເຫວ ໄປຕົກນ້ຳຕົກ ໄປແບບອັນນັ້ນເອງ ແລ້ວເຈົ້າຈຶ່ງແບບຈຶ່ງມາຟັງເຂົາ ອັນນັ້ນມັນກໍບໍ່ຈຳເປັນຂະໜາດນັ້ນເນາະ. ອັນນີ້ເຈົ້າກໍຄວນຕ້ອງຟັງເນາະ ແລ້ວພຽງແຕ່ເຈົ້າປະຕິບັດໄປ. ອັນນີ້ມັນກໍປາສະຈາກບໍ່ໄດ້ວ່າ ຖ້າຫາກວ່າເຈົ້າຟັງຜູ້ທີ່ມີປະສົບການແລ້ວ ເຈົ້າຊິບໍ່ພາດ ຊິບໍ່ເຈັບ ຈັກໜ້ອຍມັນກໍເຈັບເນາະ ມັນກໍພາດ ແຕ່ມັນຈະເຮັດໃຫ້ເຈົ້າແບບເຈັບນ້ອຍລົງ ແລ້ວກໍພາດນ້ອຍລົງ ເນາະ. ແລ້ວຖ້າຖາມວ່າຄົນທີ່ມີປະສົບການນະ ເຂົາຊິບໍ່ພາດ ເຂົາຊິບໍ່ເຈັບບໍ່? ອັນນີ້ມັນກໍປາສະຈາກບໍ່ໄດ້ເນາະ. ອັນນີ້ມັນເປັນສິ່ງທີ່ແບບມັນພາດຢູ່ໄດ້ທຸກຄົນ. ຄົນມີປະສົບການກໍພາດຢູ່ໄດ້ ແລ້ວຄົນທີ່ມີປະສົບການບາງຄົນເນາະ ມັນກໍແຮ່ງພາດເນາະ ເພາະວ່າມັນປະໝາດເດ້ທຸກຄົນ. ຄົນທີ່ມີປະສົບການຫຼາຍແລ້ວປະໝາດນີ້ມັນຈິບຫາຍເລີຍເນາະ. ກໍຄືດັ່ງທີ່ສຸພາສິດທີ່ເຂົາເວົ້ານັ້ນແຫຼະເນາະ ຄວາມປະໝາດຄືຄວາມຕາຍເນາະ. ອັນນີ້ກໍຄືປະໝາດບໍ່ໄດ້ ເຮົາຕ້ອງມີສະຕິຢູ່ຕະຫຼອດເນາະ. ແລ້ວໃນ EP ນີ້ເນາະ ໃນຮອບນີ້ຊູຊີກໍຈະຢຸດພຽງເທົ່ານີ້ເນາະ. ເຊິ່ງວ່າໃນມື້ນີ້ຊູຊີຈະເຮັດເປັນ EP ໄປເນາະ. ແລ້ວເຊິ່ງວ່າໃນການເທຣດໃນຮອບນີ້ EP ນີ້ ຊູຊີກໍຈະຢຸດພຽງເທົ່ານີ້ເນາະ. ກໍຄືຈະເທຣດຮອບໜຶ່ງ ວິນພຽງແຕ່ອໍເດີດຽວ ແລ້ວກໍຈະຢຸດເນາະ. ເຊິ່ງວ່າໃນມື້ນີ້ຊູຊີກໍຈະເທຣດແຕ່ລະຮອບ ແຕ່ລະຮອບ ແລ້ວກໍເຮັດເປັນ EP ໃຫ້ທຸກຄົນໄດ້ເບິ່ງນຳດຽວເດີ. ແລ້ວກໍຕິດຕາມ EP ຕໍ່ໄປ.